ສະບາຍດີທຸກຄົນເນາະ, ອາຈານຂວັນມາອີກແລ້ວ ມາບອກມາກ່າວຂ່າວຄາວເດີ. ຊ່ວງນີ້ເນາະ ທາງລາວແຊັດເພິ່ນເນາະ ມີການປັບປຸງເດີພີ່ນ້ອງເດີ. ນີ້ເດີ ທັງລາວແຊັດເນາະ ກ້ອງລາວແຊັດ ທັງທີວີໂທລະທັດບ້ານເຮົາຫັ້ນແຫຼະ ເຮົາເບິ່ງຄູ່ມື້ແຫຼະພີ່ນ້ອງ. ເພິ່ນມີການປັບປຸງປັບປ່ຽນສັນຍານ ເພີ່ມຊ່ອງເພີ່ມຫຍັງເດີພີ່ນ້ອງເດີ. ຜູ້ໃດຢາກເບິ່ງຊ່ອງຫຼາຍ ຊ່ອງງາມ ຊ່ອງນິ່ງຫັ້ນນະ ພາບນິ່ງເນາະ ພາບຄົມຊັດຫັ້ນນະ ເພິ່ນປັບປຸງ ເພິ່ນອັບເດດໃໝ່ເນາະ. ທາງກ້ອງລາວແຊັດເຮົານີ້ແຫຼະເນາະ. ຊ່ອງລາວນີ້ຍັງປົກກະຕິເດີພີ່ນ້ອງເດີ ຊ່ອງລາວເຮົາເດີ. ເພິ່ນຈະມີການປ່ຽນໂໝດເນາະ ເພິ່ນຈູນ ເພິ່ນປ່ຽນຊ່ອງໄທເນາະພີ່ນ້ອງເນາະ. ຊ່ອງໄທ ຊ່ອງ 7 ຊ່ອງ 3 ຊ່ອງ 8 ຊ່ອງອະມະລິນເນາະ ຊ່ອງໄທເນາະ ຊ່ອງຫຼັກ ຊ່ອງ 9 ຊ່ອງ 5 ເນາະ ເພິ່ນຈະປ່ຽນເນາະ ເພິ່ນປັບຈູນເຄື່ອນ ອັນນັ້ນແມ່ນຫຍັງກໍ ໂອ້ຍ ປັບຈູນອັນຄື້ນຖີ່ ຄວາມຖີ່ເນາະ. ເພິ່ນປ່ຽນໃຫ້ດີຂຶ້ນພີ່ນ້ອງເອີຍເນາະ. ນີ້ເດີ ໜ້າຕາມັນຈະເປັນແບບນີ້ ລາວແຊັດເນາະ. ບາງຄົນກໍຕ້ອງໄດ້ອັບເດດສັນຍານເນາະພີ່ນ້ອງເນາະ ອັບເດດ ອັບໂປຣແກຣມມັນເດີ. ເພິ່ນແຈ້ງມາເນາະ ທາງລາວແຊັດເພິ່ນແຈ້ງມາຫາອາຈານຂວັນເນາະ. ອາຈານຂວັນກໍເປັນລູກນ້ອງເພິ່ນເນາະ ບໍ່ແມ່ນເຈົ້າຂອງສັນຍານ ບໍ່ແມ່ນເຈົ້າຂອງດາວທຽມເດີພີ່ນ້ອງເດີ. ແລ້ວກໍມາບອກມາກ່າວໃຫ້ບັນດາພີ່ນ້ອງເຮົາຟັງເນາະ. ຜູ້ໃດປິ່ນຈານເບິ່ງໄປມາ ເອົ້າ ເຈົ້າມືດເຈົ້າດຳ ສ່ອງບໍ່ເຫັນ ເຄີຍເບິ່ງຂ່າວເບິ່ງມວຍຢູ່ນາເນາະ ມັນຄືບໍ່ເຫັນເນາະ. ເພາະວ່າຊ່ອງ 7 ຊ່ອງ 3 ຊ່ອງ 5 ຊ່ອງອະມະລິນ ພວກນີ້ນະເນາະ ພວກຊ່ອງວັນ 32 ພວກຊ່ອງມວຍຊ່ອງຫຍັງເນາະ ບັນດາພີ່ນ້ອງເຮົາຕິດຕາມເນາະ. ເຮົາບອກຂ່າວເດີ ບາງເທື່ອເພິ່ນອັບເດດພີ່ນ້ອງເອີຍ. ອີກອັນໜຶ່ງເດີ ທີ່ຄົນເຮົາເນາະ ເຈົ້າຂອງກ້ອງນີ້ນະ ຊື້ມາດົນແລ້ວເນາະ ເພິ່ນຊື້ມາປະມານ 2-3 ປີເນາະ ຕັ້ງແຕ່ຊ່າງເພິ່ນມາຕັ້ງໃຫ້ ແລ້ວກໍເບິ່ງໄດ້ເປັນປົກກະຕິເນາະ ບໍ່ມີບັນຫາ. ແຕ່ຢູ່ມາຊ່ວງໃດຊ່ວງໜຶ່ງແລ້ວມັນຕັດ ມັນບໍ່ມີເນາະ ມັນຕັດເບິ່ງບໍ່ໄດ້. ນີ້ກໍບໍ່ໝາຍວ່າກ້ອງນີ້ເພເດີ. ຖ້າເຫັນໄຟແດງຂຶ້ນເນາະ ຖ້າເຈົ້າສຽບປຶບແລ້ວຈະບີບເຫັນໄຟແດງຂຶ້ນ ແຕ່ບໍ່ມີໄຟຂຽວ ເຫັນແຕ່ໄຟແດງ ຊ່ອງບໍ່ມີ ຊ່ອງລາວມີສອງສາມຊ່ອງນີ້ນະ. ນັ້ນໝາຍຄວາມວ່າເຈົ້າເບິ່ງດົນແລ້ວເນາະ ແຕ່ວ່າເພິ່ນມີການໃຫ້ອັບເດດຕື່ມເງິນເດີພີ່ນ້ອງເດີ. ໂຕນີ້ເດີ ເພິ່ນໃຫ້ປ່ຽນເປັນລາຍປີເນາະ ປີໜຶ່ງກໍບໍ່ແພງເນາະ ປະມານ 2-3 ແສນ 3 ແສນປາຍເນາະພີ່ນ້ອງເນາະ. ຄັນບັນດາທ່ານເຮັດບໍ່ໄດ້ ເຮັດບໍ່ເປັນດ້ວຍຕົນເອງເນາະ ກໍມາຫາອາຈານຂວັນ ຮ້ານອາຈານຂວັນຢູ່ຍົມມະລາດເດີ ເມືອງຍົມມະລາດ ແຂວງຄຳມ່ວນເນາະ ຍົມມະລາດ ຢູ່ໃນຕະຫຼາດພຸດທະວົງ ຕະຫຼາດໃນເຮົານີ້ເດີເນາະ. ມາແກ້ໄຂໃຫ້ ປັບຈູນໃຫ້ເນາະ. ຍິນດີຮັບໃຊ້ທຸກທ່ານນະ. ມີບັນຫາເບິ່ງບໍ່ໄດ້ເນາະ ເປັນປີ ຖ້າວ່າເຈົ້າຮູ້ສຶກວ່າເຈົ້າໃຊ້ກ້ອງໂຕນີ້ມາດົນແລ້ວ ຫຼາຍຟ້າຫຼາຍປີແລ້ວ ແຕ່ວ່າຢູ່ບໍ່ຢູ່ກໍຊ່ອງໄທນະ ບໍ່ເຫັນເນາະ ຊ່ອງຫຼັກ ຊ່ອງໄທນະບໍ່ເຫັນ ຊ່ອງລາວຍັງຢູ່ເນາະ ກໍບໍ່ຫຼາຍເນາະ. ກໍໃຫ້ຄິດເຖິງຮ້ານອາຈານຂວັນມາໄດ້ທັນທີເດີເນາະ. ມີຫຍັງກໍກວດເຊັກໃຫ້ແລ້ວນະ ຊິບອກອາການໃຫ້ເນາະ. ແຕ່ສ່ວນຫຼາຍເພິ່ນໃຫ້ຕໍ່ເດີ ຕໍ່ເປັນປີ ປີໜຶ່ງ ໂດຍສະເພາະຊ່ວງນີ້ເນາະ ຊ່ວງປີ 2025 ອອກມາເດືອນ 6 ເນາະ ເພິ່ນຈະປັບຈູນປ່ຽນສັນຍານໃໝ່ ແລ້ວເພິ່ນໃຫ້ຕໍ່ເນາະ ຊິມີເຕະບານ ມີມວຍເນາະ ມາເນາະ ມີຊ່ວງເຕະບານເນາະ ພີ່ນ້ອງເນາະ. ເພິ່ນຈະໃຫ້ຕໍ່ເປັນປີ ປີໜຶ່ງ 3 ແສນປາຍເດີພີ່ນ້ອງເດີ. ມີຫຍັງກໍມາລົມກັນໄດ້ເນາະ 3 ແສນປາຍກີບເຮົານີ້ລະເນາະ. ແຖມອີກ 3 ເດືອນ 4 ເດືອນ ເພິ່ນຊິແຖມໃຫ້ເນາະ. ເພິ່ນບອກຂ່າວມາ ເພິ່ນໂທມາບອກເນາະ ແລ້ວກໍແຈ້ງໃຫ້ບັນດາພີ່ນ້ອງເຮົາຮັບຊາບ ແລ້ວກໍເບິ່ງ ເອົາບໍ່ໃຫ້ຖິ້ມພີ່ນ້ອງເອີຍ. ຄັນເປີດບໍ່ຂຶ້ນ ບໍ່ມີໄຟກໍແປງໄດ້ເດີ. ບໍ່ມີໄຟເປີດບໍ່ຂຶ້ນກໍເນາະ ປະມານ 150,000 ຫຼືວ່າ 200,000 ອັນນີ້ກໍແປງກ້ອງເນາະ. ໂຕກ້ອງເປີດບໍ່ຂຶ້ນນີ້ກໍຄືອາການໜຶ່ງ ໂຕທີ່ເປີດຂຶ້ນແລ້ວ ມີໄຟແລ້ວ ບໍ່ມີຊ່ອງກໍຄືອາການໜຶ່ງເນາະ. ໜຶ່ງມາລະໂປຣແກຣມມັນໝົດ ຕ້ອງໄດ້ອັບໂປຣແກຣມໃໝ່ເນາະ. ສອງມາກໍຄືເຈົ້າເບິ່ງມາຫຼາຍແລ້ວ ເຈົ້າບໍ່ໄດ້ອັບເດດ ແລະ ທາງບໍລິສັດລາວແຊັດເພິ່ນໃຫ້ເສຍເປັນລາຍປີ ປີໜຶ່ງ 3 ແສນປາຍເນາະ. ໃຜສົນໃຈກໍຕິດຕໍ່ມາເລີຍ ຫຼືວ່າບໍ່ແມ່ນຕິດຕໍ່ມາດ້ວຍຕົວເອງເດີ ມາດ້ວຍຕົວເອງຕິດຕໍ່ກໍມັນຍາກ ມັນຫຼາຍເນາະ ມັນຮັບໂທລະສັບບໍ່ທັນນະພີ່ນ້ອງເອີຍ ມັນຫຼາຍຄົນເນາະ. ມາດ້ວຍຕົນເອງ ມາຮ້ານອາຈານຂວັນ ໂທຖາມຮ້ານອາຈານຂວັນຢູ່ໃສ ມາຖາມຍົມມະລາດເພິ່ນຮູ້ດອກເນາະ. ເຂົ້າມາຕະຫຼາດນີ້ເພິ່ນຖາມຫາແລ້ວເດີ. ທາງຮ້ານເຮົາກໍມີການແປງມືຖື ປ່ຽນຈໍມືຖື ແລ້ວກໍພວກໄອທີເນາະ. ຂອບໃຈເນາະ ບາຍບາຍ. ມາບອກຂ່າວເດີ ຢ້ານພີ່ນ້ອງເຮົາບໍ່ຮູ້ຈັກວ່າແບບໃດເນາະ. ມັນເພແລ້ວບໍ່ ມັນໝົດແລ້ວບໍ່ ເພິ່ນບໍ່ໃຊ້ແລ້ວບໍ່ ເພິ່ນໃຊ້ຢູ່ປົກກະຕິເນາະ ດາວທຽມເພິ່ນເປີດຢູ່ພີ່ນ້ອງເດີ. ບອກຂ່າວບອກຕໍ່ໆກັນໄປເດີ ຈາກເຈດຕະນາດີເນາະ ຈາກອາຈານຂວັນເນາະ ຄວາມຫວັງດີ ອາຈານຂວັນມາບອກມາກ່າວຮອດຢູ່ບ້ານຢູ່ເຮືອນນີ້ແຫຼະເນາະ ເຂົ້າໃນໂທລະສັບຂອງທ່ານນີ້ແຫຼະ ເພິ່ນເປີດມາໃນຢູທູບກໍເຫັນເນາະ. ຢ່າລືມກົດຕິດຕາມອາຈານຂວັນແດ່ເດີ ດົນໆເພິ່ນມາເທື່ອໜຶ່ງ ມາບອກມາກ່າວເດີ. ຕິດຕາມໄວ້ເນາະ. ແລ້ວກໍອັນນີ້ກໍມີອີກອັນໜຶ່ງເນາະ ລືມເນາະ ນີ້ໆ ອັນນີ້ກໍມີເນາະ ສະໄພໃຊ້ ອັນນີ້ເນາະ ຂອງໄທຕົວນີ້ເນາະ ມັນຈະບໍ່ມີຊ່ອງລາວເດີ ຕົວນີ້ມີແຕ່ໄທເນາະ. ຕົວນີ້ເພິ່ນບໍ່ໄດ້ເສຍເປັນລາຍປີເນາະ ແຕ່ວ່າໂປຣແກຣມມັນກໍມີການອັບເດດ ຕົວນີ້ກໍບໍ່ແພງ ມີແຕ່ປະມານ 150,000 ເນາະ. ແຕ່ເບິ່ງຕະຫຼອດໝົດອາຍຸຈົນເພຕົວນີ້ ແຕ່ບໍ່ມີຊ່ອງລາວເດີ. ມັນເບິ່ງບໍ່ໄດ້ຫຍັງ ກໍຈໍດຳຈໍມືດ ໄຟແດງ ໄຟແດງຂຶ້ນກໍມາອີກເນາະ ເຮັດໃຫ້ເນາະ. ຕົວນີ້ບໍ່ແພງ. ບາຍບາຍ.